ຄັບທຸກຄົນ ມື້ນີ້ບ່າວຕົ້ນມາເບິ່ງນ້ອງສາວໄວໃສທຸກຄົນ ຢູ່ບ້ານນອກປະເທດລາວນີ້ແຫຼະທຸກຄົນ. ເພິ່ນຫາເງິນດ້ວຍຕົນເອງ ສານກະຕິບເຂົ້າທຸກຄົນ. ນ້ອງສາວໄວໃສ ໄວ 16 ປີເຄິ່ງເນາະ ນ້ອງເຊຍ. ສະບາຍດີນ້ອງເຊຍເນາະ. ອັນນີ້ນ້ອງຫຍັງ? ພອນ. ນ້ອງພອນ ສະບາຍດີນ້ອງພອນ. ສະບາຍດີ. ອັນນີ້ເພິ່ນສານກະຕິບເຂົ້າເດີພີ່ນ້ອງເດີ ຫາເງິນດ້ວຍຕົວເອງ. ນ້ອງນີ້ສານມາແຕ່ອາຍຸຈັກປີນີ້ເນາະ? 7-8 ປີ. 7-8 ປີນີ້ເປັນແລ້ວ? ສອງ ກຳລັງຮຽນ. ກຳລັງຮຽນຈັກຕອກ? ຕອກນີ້ກໍເຮັດເອງບໍ່ນ້ອງ ຫຼືວ່າພໍ່ເຮັດໃຫ້? ແມ່. ແມ່ເຮັດໃຫ້ ແຕ່ນ້ອງສານເປັນຊື່ໆ. ໂອ້ ຂະໜາດກະຕິບແບບນ້ອງສານຫັ້ນຈັກພັນ? ປະມານ 14. 14,000 ກີບ. 34,000. 25 ບາດເດ້ພີ່ນ້ອງ. ຖ້າເປັນເງິນໄທ ຖ້າເປັນເງິນໄທ 25 ບາດ. ຖ້າເປັນເງິນໄທນະ 25 ບາດພີ່ນ້ອງ. 14,000 ກີບ 14,000 ກີບພີ່ນ້ອງ. ນ້ອງສາວເພິ່ນກໍສູ້ຊີວິດທຸກຄົນ. ຄືວ່າຢູ່ໃນໝູ່ບ້ານນີ້ຜູ້ຍິງຕ້ອງເປັນແມ່ນບໍ່? ເປັນ. ເກືອບ 100% ເລີຍ. ຮ້ອຍເລີຍແຫຼະ. ຮ້ອຍເລີຍ. ຜູ້ຊາຍເດ້? ຜູ້ຊາຍບໍ່ເປັນ. ບໍ່ເປັນ ເຈົ້າບໍ່ເປັນເນາະ? ບໍ່ເປັນ ເຮົາ ບາງຄົນກໍເປັນ. ເປັນ. ເຂົາລຸງໂກ້ ລຸງໂກ້ເປັນເນາະ. ມັນເພາະວ່າມັນ ຄືຜູ້ຍິງເພິ່ນຈະຢູ່ກັບແມ່ນະ ເປັນຫຼັກເລີຍ. ຜູ້ຊາຍກໍເຮັດວຽກອື່ນ ບາງຄົນກໍໄປເຮັດ. ສົມມຸດວ່າຜູ້ບ່າວມາຈີບນ້ອງນີ້ກໍສານຕິບເຂົ້າໄດ້ເນາະ ຈີບລົມກັນໄປນຳ. ບາງມື້ກໍສານ ບາງມື້ກໍສານ. ນ້ອງພອຍເພິ່ນເປັນຄົນຂະຫຍັນເດ້ທຸກຄົນ. ບ່າວຕົ້ນມາຢູ່ເຮືອນບ່າວຍອດນີ້ກໍຫຼາຍມື້ເນາະ. ນ້ອງເພິ່ນຊິລ້າງຖ້ວຍລ້າງບ່ວງ ເຮັດກັບຄົງກັບເຂົ້າທຸກຄົນ. ແບບວ່ານ້ອງເຊຍເພິ່ນນີ້ນະ ແບບວ່າຜູ້ສາວອາຍຸແຄ່ 16 ປີ ຮູ້ຈັກເຮັດງານບົງງານບ້ານເລີຍ. ຖືວ່າເປັນແມ່ບ້ານແມ່ເຮືອນໄດ້ທຸກຄົນ. ນ້ອງສາວເພິ່ນວ່າຕົ້ນເຫັນເນາະ. ອັນນີ້ກໍຄືບ້ານນ້ອງເຊຍເນາະທຸກຄົນ ບ້ານນ້ອງເຊຍ. 13,000 ກີບ. ມື້ໜຶ່ງໄດ້ຈັກໜ່ວຍເນາະ? ມື້ໜຶ່ງທັງຕັ້ງສານ ປະມານຫ້າ ຫ້າໜ່ວຍ ຫ້າຫົກໜ່ວຍສູງສຸດ. ເບິ່ງແດ່ທຸກຄົນ ບ່າວຕົ້ນກໍງົງເລີຍນີ້ ບ່າວຕົ້ນນີ້ທຸກຄົນ. ນີ້ແຫຼະທຸກຄົນ ເພິ່ນວ່າຄົນເຮົາມັນເກັ່ງບໍ່ຄືກັນ. ຄົນທີ່ສະຫຼາດທີ່ສຸດ ບາງສິ່ງບາງຢ່າງເຂົາກໍບໍ່ຮູ້. ຄົນທີ່ເຮົາຄິດວ່າບໍ່ສະຫຼາດ ແຕ່ບາງສິ່ງບາງຢ່າງເຮົາກໍນຳເຂົາບໍ່ທັນເດ້. ໂອ້ ທຸກຄົນ ຕ້ອງມີກະລະມັງເດ້ທຸກຄົນ ມີກະລະມັງແບບສູບນ້ຳໃຫ້ໄມ້ມັນໜຽວ ໄມ້ມັນໜຽວເນາະ. ກໍປະມານອີກ 2 ປີແລ້ວພີ່ນ້ອງ ເພິ່ນກໍຊິເດີນທາງເຂົ້າໄປຫາເງິນຢູ່ໃນປະເທດໄທພຸ້ນລະ. ແຕ່ວ່າຖ້າຢູ່ວ່າສານກະຕິບເຂົ້າຢູ່ໃນນີ້ ກໍພໍແຕ່ໄດ້ຊື້ໄດ້ໃຊ້ໄດ້ຈ່າຍຢູ່ໃນບ້ານເນາະ ບໍ່ມີເງິນເກັບ. ເຕີມບັດເຕີມເບີ ພໍໄດ້ເຕີມບັດເຕີມຫຍັງ ກໍຊື້ເຄື່ອງສຳອາງແຫຼະເນາະ ຜູ້ສາວເຄື່ອງສຳອາງຫັ້ນແຫຼະທຸກຄົນ. ສານອັນນີ້ກໍບໍ່ແມ່ນວ່າຊິໄປຂາຍແບບໄດ້ 100% ໄດ້ ກໍຕ້ອງຜ່ານແມ່ກ່ອນເນາະ. ແມ່ໄປຂາຍ ແມ່ເພິ່ນກໍແບ່ງໃຫ້. ສົມມຸດວ່າຂາຍໄດ້ລ້ານໜຶ່ງເນາະ ລ້ານກີບຫັ້ນນະພີ່ນ້ອງ ລ້ານກີບກໍຊິປະມານພັນກວ່າບາດເນາະ. ແມ່ເພິ່ນກໍຊິແບ່ງໃຫ້ປະມານ 400 500 ເນາະ ປະມານນີ້ ກໍພໍໄດ້ໃຊ້ໄດ້ຈ່າຍທຸກຄົນ ກໍດີ ເພາະວ່າເຮົາກໍຮູ້ຈັກທຳມາຫາກິນນະ ດີກວ່າຊິຂໍແມ່ 100% ເລີຍ. ໂອ້ ຍັງຮຽນຢູ່ບໍ່ນ້ອງ ຕອນນີ້ອອກແລ້ວ? ກສນ. ມີແຕ່ຮຽນອັນນັ້ນ. ຮຽນ ກສນ. ແມ່ນ. ຮຽນ ກສນ. ເພິ່ນໃຫ້ຈົບ ມ.4 ບໍ່? ແມ່ນ. ໂອ້ ຕອນນ້ອງອອກຮຽນອອກຫ້ອງໃດ? ປ.5. ປ.5 ອ່ານໄດ້ຂຽນໄດ້ບໍ່ ພາສາລາວເຮົານີ້? ໄດ້ຢູ່ ພໍໄດ້ຢູ່. ໂອ້ ປ.5 ສົມມຸດວ່າຮຽນ ກສນ. ຍັງອີກຈັກປີຍັງຊິຈົບ? ອີກ 2 ເດືອນ. ອີກ 2 ເດືອນກໍຈົບ ໄປຈົບ ມ.4. ແມ່ນ. ໄດ້ໃບປະກາດບໍ່? ແມ່ນ. ໂອ້ ເພິ່ນຮຽນວັນຫຍັງຢູ່ນີ້ ກສນ.? ວັນຈັນ ວັນຄານ ສອງມື້. ສອງມື້. ແມ່ນ. ອາທິດໜຶ່ງສອງມື້. ແມ່ນ. ເພິ່ນໄປສອນຢູ່ໃສບັດນີ້ ຢູ່ວັດ? ຢູ່ວັດ. ແມ່ນ. ຢູ່ບ້ານເຮົາມີຈັກຄົນ ຮຽນຫຼາຍຄົນຢູ່ບໍ່? ເຈັດແປດຄົນນີ້ນະ. ມີບໍ່ຜູ້ເຖົ້າກໍຮຽນ? ມີແຕ່ສ່ຳນີ້ ມີແຕ່ສ່ຳນ້ອງໆນີ້ແມ່ນບໍ່? ແມ່ນ. ໂອ້ ທຸກຄົນເອີຍ ໂອເຄເນາະ ນ້ອງ ຂອບໃຈຫຼາຍໆເນາະ. ບ່າວຕົ້ນກໍຊິຖ່າຍແບບບັນຍາກາດເຮືອນນ້ອງເຊຍໃຫ້ເບິ່ງທຸກຄົນ ແບບວ່າຢູ່ບ້ານນອກກະສ່ຳນີ້ກໍຖືວ່າບໍ່ລຳບາກຫຼາຍເນາະທຸກຄົນ. ກໍແບບຄືວ່າຢູ່ບ້ານນອກກໍຄືວ່າທຳມະດາທຸກຄົນ ທຳມະດາ ການໃຊ້ຊີວິດຂອງເພິ່ນກໍແບບນີ້ທຸກຄົນນີ້ເນາະ. ກໍຂໍອະນຸຍາດຖ່າຍເຮືອນເພິ່ນໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ເຮືອນເພິ່ນ. ອັນນີ້ຄືຄົວເນາະທຸກຄົນ ຄົວເພິ່ນນີ້. ນ້ອງເຊຍເພິ່ນກໍຊິນັ່ງລ້າງຖ້ວຍແບບນີ້ທຸກມື້ທຸກຄົນ. ບ່າວຕົ້ນເຫັນນັ່ງລ້າງຖ້ວຍ ບ່າວຕົ້ນກໍເຫັນວ່າ ໂອ້ຍ ຜູ້ຍິງຜູ້ນີ້ເປັນຫຍັງຄືວ່າເປັນແມ່ບ້ານແມ່ເຮືອນດີແທ້ທຸກຄົນ. ບ່າວຕົ້ນຊິຖ່າຍໃຫ້ເບິ່ງບັນຍາກາດລອບໆ ບັນຍາກາດລອບໆ. ນ້ອງເຊຍເພິ່ນກໍຊິລ້າງຖ້ວຍລ້າງບ່ວງຢູ່ນີ້ເນາະ. ອັນນີ້ກໍຄືຫ້ອງນ້ຳເພິ່ນທຸກຄົນ ຫ້ອງນ້ຳ. ແລ້ວກໍພໍ່ເພິ່ນລ້ຽງປາດຸກທຸກຄົນ ຢູ່ເຮືອນເພິ່ນກໍມີລ້ຽງປາດຸກ ແບບວ່າຖະໜອມອາຫານເນາະທຸກຄົນ. ເພິ່ນລ້ຽງປາດຸກ. ອັນນີ້ຄືຫ້ອງນ້ຳນ້ອງເພິ່ນ ແລ້ວກໍທາງລຸ່ມກໍເປັນທົ່ງໄຮ່ທົ່ງນາເນາະທຸກຄົນ. ບັນຍາກາດກໍແບບນີ້ທຸກຄົນ. ບັນຍາກາດແບບນີ້. ນີ້ ອັນນີ້ຄືເຮືອນນ້ອງເຊຍເນາະ ເຮືອນນ້ອງເຊຍທຸກຄົນ. ເພິ່ນກໍເປັນແຫຼະ ຄືວ່າລໍອາຍຸແຫຼະທຸກຄົນ. ຕອນນີ້ກໍອາຍຸ 16 ປີເຄິ່ງເນາະ ຍັງເຫຼືອອີກປີກວ່າໆ ອາຍຸຮອດ 18 ກໍພຸ້ນແຫຼະທຸກຄົນ. ຈຸດໝາຍປາຍທາງກໍ ໜຸ່ມສາວລາວກໍຄືວ່າໄປທຳງານໃນປະເທດໄທເນາະ ເພື່ອຊິມາສ້າງອະນາຄົດ ເພື່ອຊິມີເງິນເກັບເນາະ ເພື່ອຊິມີບາງສິ່ງບາງຢ່າງ ໂທລະສັບດີໆໃຊ້ນຳໝູ່ ແລ້ວກໍເສື້ອຜ້າດີໆໃຊ້ຄືຄົນອື່ນເຂົາຫັ້ນນະທຸກຄົນເນາະ. ນີ້ ອັນນີ້ກໍຄືພໍ່ເພິ່ນເອົາເສົາອອກມາ ເພິ່ນຊິຕໍ່ເຮືອນຄົວອອກມານີ້ເນາະ. ອະນາຄົດຂ້າງໜ້າເພິ່ນກໍຊິເຮັດເຮືອນຄົວອອກມານີ້. ອັນນີ້ຄືເຮັດໃຊ້ໄປກ່ອນທຸກຄົນເນາະ. ໂອ້ ທຸກຄົນ ແຕ່ອ້າຍເອື້ອຍເພິ່ນກໍຢູ່ກຸງເທບໝົດເນາະ. ແມ່ນ ຢູ່ກຸງເທບ ກໍໄປຫານີ້ເດ້ ເຮືອນນີ້ກໍເງິນຈາກປະເທດໄທນີ້. ອັນນີ້ເຮືອນເພິ່ນ ເຮືອນລູກເພິ່ນບໍ່ນີ້? ເອີ ເຮືອນເອື້ອຍເພິ່ນນີ້ ເຮືອນເອື້ອຍເພິ່ນອັນນີ້ນະ. ແມ່ນໆ. ເອີ ກໍໄປທຳງານຢູ່ສະກົນນະຄອນ. ທຳງານຢູ່ສະກົນນະຄອນ. ແມ່ນໆ. ໂອ້ ຈະນ້ອງເຊຍເພິ່ນກໍໄປອີກທຸກຄົນ ເພິ່ນກໍ ໄປແນ່ນອນ ອອກໄປອີກທຸກຄົນ ເພິ່ນກໍສ້າງເຮືອນອອກໄປອີກ ເພິ່ນມີລູກມີຜົວກໍເນາະ. ນີ້ແຫຼະ ກະຊີວິດຄົນເຮົາມັນກະຂະຫຍັບຂະຫຍາຍອອກໄປເລື້ອຍໆ ບໍ່ມີໃຜວ່າຢູ່ນຳພໍ່ນຳແມ່ເນາະ. ດິນທີ່ແບບວ່າຊື້ເບິດເດ້ ເຂົາເຈົ້າຊື້ເບິດເດ້. ໂອ້ ຊື້ເງິນມາຈາກປະເທດໄທເລີຍ. ແມ່ນໆ. ໂອ້ ທຸກຄົນ ມາເບິ່ງພີ້ຈານ ນີ້ທຸກຄົນເນາະ. ອັນນີ້ກໍຄືຄອບຄົວຂອງນ້ອງເຊຍທຸກຄົນ ອັນນີ້ກໍຄືເຮືອນຄົວຂອງນ້ອງເຊຍເນາະ. ອັນນີ້ກໍຄືເຮືອນເອື້ອຍຂອງເພິ່ນ ເຮັດງານຈາກສະກົນນະຄອນເນາະ ອາຈານເນາະ. ແມ່ນໆ. ໄດ້ດິບໄດ້ດີຈາກສະກົນນະຄອນ. ແມ່ນ. ຄົນເຮົາກໍໄດ້ຄືແຫຼະ ຄືຈຸດເລີ່ມຕົ້ນກໍຄືສ້າງບ້ານເນາະ ອາຈານ. ເພິ່ນເຮັດງານຢູ່ໄອ້ອຳເພີວານອນບໍ່ ເຂົາເຈົ້າວ່ານັ້ນ ອຳເພີວານອນເນາະ. ອຳເພີ ພັງໂຄນນະ ເພິ່ນຢູ່ນະ. ໂອ້ ນີ້ທຸກຄົນ ອັນນີ້ຄືໄດ້ມາຈາກປະເທດໄທເດ້ພີ່ນ້ອງ ໄດ້ມາຈາກປະເທດໄທ. ດິນນີ້ເພິ່ນຊື້ເອງເພິ່ນເລີຍ. ແມ່ນໆ. ໂອ້ ບໍ່ໄດ້ແມ່ນມໍລະດົກຂອງພໍ່ແມ່. ບໍ່ແມ່ນມໍລະດົກຂອງພໍ່ແມ່. ດິນຕອນໄປເດ້ ແມ່ນຂອງນ້ອງເຊຍບໍ່ນະ? ອັນນັ້ນກໍເປັນຂອງທາງແມ່ນ້ອງເຊຍຊື້ຈົນຮອດກໍໜໍ່ໄມ້ພຸ້ນ. ຮອດກໍໜໍ່ໄມ້ພຸ້ນ. ແມ່ນໆ. ໂອ້ ຈັກບໍ່ຮູ້ຈັກໝື່ນ 70,000 ບໍ່. ແມ່ລາວຊື້ ພໍ່ແມ່ລາວຊື້. ແມ່ນໆ. ໂອ້ ນີ້ຄືດິນຂອງເອື້ອຍລາວຊື້ຕ່າງຫາກ. ເອີ ດິນເພິ່ນເອື້ອຍຊື້ຕ່າງຫາກເນາະ ເນາະ. ອັນນີ້ກໍຂ້າງໆເປັນສວນມັນເນາະ. ແມ່ນ ສວນມັນ ຄືແບບວ່າເພິ່ນບໍ່ມີໃຜຢູ່ນີ້ກໍໄດ້ປະໄວ້. ໂອ້ ສວນມັນນີ້ໄດ໋. ເອີ ແມ່ນ ໆ. ສວນມັນກໍແບບວ່າຜູ້ໃດຢາກໝົກກໍກົ້ນເອົາໄດ້ເລີຍ ເພາະເຈົ້າຂອງເພິ່ນບໍ່ຢູ່. ແມ່ນ. ເພິ່ນກໍປະ ເພິ່ນບໍ່ກົ້ນແລ້ວເນາະ. ເອີ ເພາະວ່າມັນຢູ່ ສປປ ລາວ ປີນີ້ມັນກໍຖືວ່າບໍ່ເປັນລາຄາພໍປານໃດຫັ້ນນະເນາະອາຈານ. ແມ່ນ. ບໍ່ເປັນລາຄາ. ໂອ້ ທຸກຄົນ ພຸ້ນກະທົ່ງໄຮ່ທົ່ງນາ ຄືບ່າວຕົ້ນນອນພຸ້ນແຫຼະ ເມື່ອຄືນນີ້ນອນພຸ້ນແຫຼະ ນອນທົ່ງນາພຸ້ນແຫຼະ. ຄືວ່າບ້ານເພິ່ນກະຕິດປ່າຕິດເຂົາເປັນຕາໜ້າຢູ່. ຈຳໄດ້ບໍ່ ໝ່ອງເຮົານອນເມື່ອຄືນ ຈຳໄດ້ ໝ່ອງເຮົານອນເມື່ອຄືນນີ້ນະ. ຈຳໄດ້ບໍ່? ຢູ່ໃສ? ພີ້ແຫຼະ ໝ່ອງເຮົານອນຄືນນີ້. ນີ້ນະ ຖຽງນີ້ແນມເຫັນ. ໃສ? ຢູ່ໃສ? ໃສ? ຖຽງແນມເຫັນບໍ່ ຖຽງນອນຄືນນີ້. ອັນນັ້ນນະ. ນີ້ໆ ເຫັນບໍ່ນີ້? ກົກໄມ້ລອນ ເຫັນບໍ່ນີ້? ໂອ້ ກົກໄມ້ລອນ ແລ້ວນີ້ໃຫ້ໄດ້ວ່ານີ້ຢູ່ຕົງກາງ ກາຍຖຽງຫຼັງນີ້ໄປ ເຫັນບໍ່? ເປັນແປ້ນນະ. ເອີ ຖຽງນັ້ນລະ ຖຽງໃຫຍ່ຫຼັງນັ້ນລະ. ພຸ້ນນະ. ເອີ ແມ່ນ. ເອີ ເນາະ ທຸກຄົນເນາະ ເຮົານອນຢູ່ພຸ້ນເມື່ອຄືນນີ້. ໂອ້ ທຸກຄົນເນາະ ໄປ ທຸກຄົນ ອັນນີ້ຄືຊີວິດການເປັນຢູ່ຂອງນ້ອງເຊຍເນາະທຸກຄົນ ນ້ອງສາວໄວ 16 ປີ ແຕ່ຮູ້ຈັກທຳມາຫາກິນ. ບ່າວຕົ້ນຂໍຊື່ນຊົມທຸກຄົນເນາະ ບ່າວຕົ້ນຂໍຊື່ນຊົມ. ຄ່ຳມາແລງມາ ລ້າງຖ້ວຍລ້າງບ່ວງ ພໍ່ແມ່ບໍ່ໄດ້ວ່າຈົ່ມ ແມ່ບໍ່ໄດ້ວ່າຫຍັງທຸກຄົນ. ນ້ອງເຊຍມັນເປັນຄົນຂະຫຍັນທຸກຄົນ. ຖ້າຜູ້ໃດແບບວ່າ ຖ້ານ້ອງໄປທຳງານປະເທດໄທນະທຸກຄົນ ຖ້າວ່າຜູ້ໃດໄດ້ນ້ອງເປັນລູກຈ້າງ ຫຼືວ່າໄດ້ນ້ອງເປັນຄົນງານ ຖືວ່າ ບ່າວຕົ້ນຖືວ່າບອກວ່າເລີຍວ່າດີທີ່ສຸດນະທຸກຄົນ. ດີນະ ນ້ອງເຂົາເປັນຄົນຂະຫຍັນນະ. ຖ້າວ່າຜູ້ໃດໄດ້ເປັນຄູ່ຊີວິດ ວ່າງ່າຍຊະ ໄດ້ເປັນຄູ່ຊີວິດກໍດີແຫຼະ ຄົນນີ້ທຸກຄົນເອີຍ ໄດ້ເປັນຄູ່ຊີວິດກໍດີເນາະ ເພາະວ່າເຂົາເຈົ້າຮູ້ຈັກທຳມາຫາກິນຫັ້ນນະເນາະ. ໂອເຄທຸກຄົນ ສຳລັບຄລິບນີ້ກໍບ່າວຕົ້ນຊິອຳລາພາຈາກໄປແລ້ວທຸກຄົນເນາະ. ນີ້ຄືບ່າວຕົ້ນມາຖ່າຍຊີວິດຂອງນ້ອງເຊຍເນາະທຸກຄົນ ສູ້ຊົນມາຕັ້ງແຕ່ອາຍຸ 8 ຂວບ ສານກະຕິບເຂົ້າ ເພື່ອຫາລາຍໄດ້ຊ່ອຍພໍ່ຊ່ອຍແມ່ເນາະ. ໂອເຄທຸກຄົນ ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.